ຫ້ອງການສະຫະພັນແມ່ຍິງເມືອງຄູນຄຳ ຈັດພິທີລະນຶກວັນສາກົນເພື່ອລຶບລ້າງຄວາມຮຸນແຮງຕໍ່ແມ່ຍິງ ພາຍໃຕ້ຫົວຂໍ້ ຮ່ວມກັນເພື່ອຍຸຕິຄວາມຮຸນແຮງທາງດິຈິຕອນຕໍ່ແມ່ຍິງ ແລະ ເດັກຍິງ. ພິທີຈັດຂຶ້ນໃນວັນທີ 4 ທັນວາ 2025 ໂດຍການເປັນປະທານຂອງທ່ານ ສຸລິຍົງ ໂພຄຳ ປະທານກວດກາພັກລັດເມືອງຄູນຄຳ, ມີບັນດາທ່ານຄະນະບໍລິຫານງານຫ້ອງການອ້ອມຂ້າງເມືອງ ຕະຫຼອດຮອດສະມາຊິກສະຫະພັນແມ່ຍິງພາຍໃນເມືອງເຂົ້າຮ່ວມ. ທ່ານນາງ ບຸດສະດາວອນ ປານີວົງ ປະທານສະຫະພັນແມ່ຍິງເມືອງຄູນຄຳ ໄດ້ລະນຶກວັນສາກົນເພື່ອລຶບລ້າງຄວາມຮຸນແຮງຕໍ່ແມ່ຍິງ ແລະ ເດັກຍິງ ເພື່ອເປັນການລະນຶກເຖິງວີລະກຳຂອງສາມເອື້ອຍນ້ອງຕະກຸນມີລາບານ ທີ່ຖືກລອບຄາດຕະກຳຢ່າງໂຫດຮ້າຍປ່າເຖື່ອນ ໃນວັນທີ 25 ພະຈິກ 1960. ສາມເອື້ອຍນ້ອງໄດ້ຖືກຍົກຍ້ອງ ແລະ ກາຍເປັນສັນຍະລັກແຫ່ງການຕໍ່ຕ້ານການຕົກເປັນເຫຍື່ອຄວາມຮຸນແຮງຂອງແມ່ຍິງ, ກາຍເປັນສັນຍະລັກແຫ່ງການຕໍ່ສູ້ຂອງປະຊາຊົນ ແລະ ການປະທ້ວງເພື່ອຮຽກຮ້ອງສິດທິຂອງແມ່ຍິງ. ໂດຍໃນປັດຈຸບັນ ສາກົນໄດ້ຖືເອົາວັນທີ 25 ພະຈິກ ຂອງທຸກໆປີ, ວັນທີ່ສາມເອື້ອຍນ້ອງຕະກຸນມີລາບານເສຍຊີວິດ ເປັນວັນຕ້ານການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກຍິງ. ໂດຍໃນປັດຈຸບັນສື່ສັງຄົມອອນລາຍແມ່ນຖືກຍອມຮັບ ແລະ ນຳໃຊ້ທົ່ວໂລກ ໂດຍມີທັງດ້ານດີ ແລະ ດ້ານລົບ, ເຮັດໃຫ້ແມ່ຍິງ ແລະ ເດັກຍິງຕົກເປັນເຫຍື່ອຖືກຕົວະຍົວະງ່າຍຂຶ້ນ, ເປັນຕົ້ນແມ່ນການຕົວະໃຫ້ໄປຮັບຈ້າງອອກແຮງງານຢູ່ຕ່າງປະເທດ, ການຫຼິ້ນເກມພະນັນອອນລາຍ ແລະ ອື່ນໆ. ເພາະສະນັ້ນ, ຜູ້ປົກຄອງບັນດາແມ່ຍິງລາວຂອງພວກເຮົາ ໃຫ້ມີສະຕິພ້ອມພາກັນເອົາໃຈໃສ່ສຶກສາອົບຮົມລູກຫຼານ ໃຫ້ນຳໃຊ້ສື່ດິຈິຕອນໃຫ້ຖືກຕ້ອງສອດຄ່ອງກັບກົດໝາຍ, ປະຕິບັດຕາມຄຳຂວັນ ຮ່ວມກັນເພື່ອຍຸຕິຄວາມຮຸນແຮງດ້ານດິຈິຕອນຕໍ່ແມ່ຍິງ ແລະ ເດັກຍິງ. ພາຍຫຼັງລະນຶກວັນສາກົນສຳເລັດ, ທ່ານ ສຸລິຍົງ ໂພຄຳ ປະທານກວດກາພັກລັດເມືອງ ກໍໄດ້ຂຶ້ນຜ່ານສານພະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ໂດຍທ່ານໄດ້ກ່າວວ່າ ຕ້ອງສ້າງຄວາມຮັບຮູ້ເຂົ້າໃຈ ແລະ ປັບຕົວໃນການນຳໃຊ້ນະວັດຕະກຳດິຈິຕອນໃຫ້ແມ່ຍິງ ແລະ ເດັກຍິງໃນສັງຄົມ. ກຳນົດໃຫ້ການໃຊ້ຄວາມຮຸນແຮງຜ່ານດິຈິຕອນຕໍ່ແມ່ຍິງ ແລະ ເດັກຍິງ ເປັນຄວາມຜິດທາງອາຍາ, ສ້າງຄວາມເຂັ້ມແຂງບັງຄັບໃຊ້ກົດໝາຍໃນການສືບສວນ ແລະ ດຳເນີນຄະດີ ເພື່ອນຳເອົາຜູ້ກະທຳຜິດມາລົງໂທດ. ລັດ ແລະ ເອກະຊົນຮ່ວມກັນຄົ້ນຄວ້າສ້າງນິຕິກຳ ແລະ ມາດຕະການໃນການຄຸ້ມຄອງ, ຕິດຕາມການນຳໃຊ້ລະບົບດິຈິຕອນ.